ສະບາຍດີ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການນຳໃຊ້ເຟສບຸກ ເຮັດແນວໃດໃຫ້ມັນປະຢັດເງິນເຮົາເນາະ, ໃຫ້ປະຢັດດາຕ້າຂອງເຮົາລົງໄປອີກຕື່ມເນາະ, ຊ່ວຍປະຢັດເງິນເຮົາໄດ້ເທົ່າໃດກໍເອົາ ແມ່ນບໍ່? ເຮົາມາເບິ່ງກັນເລີຍເນາະ. ກ່ອນອື່ນໃຫ້ເຮົາເຂົ້າໄປທີ່ມຸມທາງເບື້ອງຂວາມືເນາະ, ທາງເບື້ອງເທິງໜ້ອຍໜຶ່ງ ຈະເປັນຕົວເລືອກຂອງເຮົາຢູ່ນີ້. ເຂົ້າມາແລ້ວໃຫ້ເລື່ອນລົງມາທາງລຸ່ມ ແລ້ວໃຫ້ເຂົ້າໄປທີ່ການຕັ້ງຄ່າ ແລະ ຄວາມເປັນສ່ວນຕົວ, ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເລືອກຢູ່ທີ່ໂໝດປະຢັດອິນເຕີເນັດ. ທ່ານສັງເກດເຫັນບໍ່ເນາະ? ໂໝດປະຢັດອິນເຕີເນັດ, ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເລືອກເອົາຕົວນີ້ເລີຍເນາະ, ເລືອກເອົາເລີຍ. ຕົວລຸ່ມນີ້ມັນແມ່ນການປະຢັດສະເພາະທີ່ເຮົາໃຊ້ກັບໄວຟາຍເນາະ, ແຕ່ປັດຈຸບັນເຮົາໃຊ້ກັບດາຕ້າເນາະ, ໃຊ້ກັບແພັກເກັດດາຕ້າ, ເຮົາກໍຕິກເອົາແຕ່ຕົວເທິງກໍໄດ້ເນາະ. ຕົວລຸ່ມເຮົາໄປໃຊ້ໄວຟາຍ ເຮົາບໍ່ຈຳເປັນຕ້ອງປະຢັດກໍໄດ້ ຫຼືວ່າເຮົາຢາກປະຢັດໄວຟາຍກໍສາມາດຕິກໄດ້ຄືກັນເນາະ. ແຕ່ວ່າຢູ່ໃນນີ້ເຮົາບໍ່ຕິກກໍໄດ້ ເພາະວ່າເຮົາ ສ່ວນຫຼາຍເຮົາໄດ້ໃຊ້ແຕ່ດາຕ້າເນາະ, ດາຕ້າສ່ວນຕົວຂອງເຮົາ. ພຽງເທົ່ານີ້ເນາະ, ຫຼັງຈາກນັ້ນເຮົາກໍຫຼິ້ນໄດ້ແບບປົກກະຕິເນາະ. ເບິ່ງຈາກພາບມັນຈະແຕກຕ່າງອອກໄປໜ້ອຍໜຶ່ງເນາະ, ຢູ່ໃນໜ້າຕາຂອງມັນ ມັນຈະເປັນ ມັນກໍສາມາດຫຼິ້ນໄດ້ແບບທົ່ວໄປເນາະ, ແຕ່ວ່າມັນຈະຫຍໍ້ກຣາຟິກມັນອອກມາໜ້ອຍໜຶ່ງເນາະ, ມັນຈະບໍ່ໃຫ້ມັນສະແດງ ໃຫ້ມັນສິ້ນເປືອງເນື້ອທີ່ເກີນໄປເນາະ. ມີແຕ່ພຽງເທົ່ານີ້ເນາະ.